ບາຍດີພີ່ນ້ອງ ນີ້ອອກມາໄຮ່ເນາະ ມາຫານັ້ນແມ່ອຸເນາະ ຫຼືວ່າແມ່ໃຫຍ່ເນາະ ສອງເຖົ້າຢູ່ໄຮ່ເນາະ ບໍ່ໄດ້ເຂົ້າບ້ານ ບໍ່ໄດ້ເຂົ້າບ້ານ ແຕ່ວ່າຄ່ຳກໍມາ ກິນເຂົ້ານຳກັນ ມາເພຍ ຊື້ມາເພຍມາເນາະ ກິນເຂົ້າ ຊື້ກິນຫຼາຍເລີຍ ຕະຫຼາດບໍ່ມ່ວນ ຫຼາຍຢູ່ດີມີແຮງກໍກິນ ໂອ້ໂຫ ເດ້ ອັນແນວຢູ່ ຜັກແຖວນັ້ນແຫຼະ ຄົນຄອຍນັ້ນແຫຼະ ດອກໄມ້ຕົວນັ້ນ ຜັກນີ້ ຮະ ຜັກບົວລະພາພີ່ນ້ອງນີ້ ເອີຍ ກັບຜັກບົວເສືອນີ້ ເສືອ ກັບອີກໜ້ອຍ ບົວລະພາກໍຫຼາຍ ຊີ້ນ ກິນຫຼາຍ ນັ່ງໃນຕັງ ມາ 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 ກິນເຂົ້າທ່ຽງນຳກັນ ອັນນີ້ ອີສາລະວັດ ສາລະວັດວັດໂພນ ຜູ້ໃດອັນນັ້ນ ເອົາລູກເອົາເມຍເນາະ ເອົາເສົາລົງຫຼຸມຂຶ້ນເຮືອນໃໝ່ ຫຼືອີ່ຫຍັງກະຕິດຕໍ່ມາໄດ້ເນາະ ເປັນແບບນັ້ນ ໝໍຫຍັງ ໝໍພອນ ສູ່ຂວັນເນາະ ຜູກແຂນອີ່ຫຍັງ ສະບາຍ ເຈົ້າໄດ້ເຈົ້າເກີບ ກິນເຂົ້າແທ້ 40 ພັນ ພໍກິນ 10 ພັນ 40 ເອົາໂລດ ຕົວນີ້ມາຊື້ ຊື້ອັນນັ້ນ ກິນບໍ່ໄດ້ ເຂົາເຫັນເປັນຜູ້ທີ່ໄປ 50 ຫຼືວ່າແສນ ຈະບໍ່ໄດ້ລະ ໄດ້ດຽວນີ້ແສນ ແມ່ເປັນເງິນອັນ 500,000 ສອງຄົນກໍ ມາພີ່ນ້ອງ ຜັກກະເດົານີ້ລວກ ກິນກັບໝາກເພຍ ໂອ້ຍ ສຸດຍອດ ແຊບ ຄຳໃຫຍ່ໆ ເລີຍ ໂທລະສັບເບີດ 20 ປີ 30 ປີກໍບໍ່ລົງ ສະເດັດມາເພື່ອລົງ ອີງນີ້ອ້ອຍຢາກເບິ່ງ ມັນກໍພິມເຂົ້າໄປ ເຫັນ ມາ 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 ເດີ ຫາມັນ ຄອມເມັນເນາະ ເພິ່ນຍິບ ຄັບ ພລິກບັກແກງ ແຊບໆ ພີ່ນ້ອງ. ໂອ້ ເຜັດອີ່ຫຼີ ໝາກເຜັດນີ້ ນ້ອງເອີຍ. ຄົບສອງໝາກ. ໜັງມັນແຈບ ມັນຈັ່ງແຊບກິນ. ຄືຢູ່ນຳເຂົາເຮັດ ມັນບອກວ່າກິນບໍ່ໄດ້ ມັນສະມາທິ ມັນຄືວ່າ ບໍ່ເອົາກິນແລ້ວ. ປູກໄຮ່ເນາະ ເຜົາງົວ ເຜົາສວນມັນ ປູກມັນ ປູກມັນ ປູກກ້ວຍ ມີສອງເຖົ້າ. ເຂົາກໍເອົາອັນນັ້ນ ບ່ອນເຫັນຕິດ. ມັນກິນເຂົ້າແຕ່ເຊົ້າ ໄປແລ້ວຕາກນະ ໄປກວດຄົນນອນ. ມາກໍຢາກນະ ນັ່ງສະເຫງົາສະເຫງົາ. ກິນບໍ່ເບິດເນາະ ຍັງບໍ່ໄດ້ຫຼາຍນີ້. ສອງເຖົ້າກໍບໍ່ໄດ້ກິນ ຕ້ອງກິນບັກເກັ່ງເທົ່ານັ້ນ. ເຂົາບໍ່ມັກຂົມເນາະ ເຂົາໃສ່ຫວານຊະ ດຶງ ເຮົາລາດໜ້ອຍໜຶ່ງ ແລ້ວກໍໃສ່ຊີຂົມໆ ນະ. ຄັນວ່າພູດ ມີແຕ່ພູດ 500,000 ໂລດໄດ໋ ປັນສອງຄົນ. ລ້າງເຕັມແລ້ວຊັ້ນ ບໍ່ໄດ້ເຕັມນະລູກ ຕອນກາງວັນເປັນແຫຼ່ງ ຄືເບິດ 500,000 ຫັ້ນກໍບໍ່ໄດ້ເຕັມເລີຍ. ອັນນັ້ນໜ້ອຍກໍທັນມາແລ້ວ ມື້ນັ້ນ ເນາະ. ໂອ້ ມີອັນນັ້ນເດີ ກາແຟ ເສັ້ນບົດ ເສັ້ນບົດຫັ້ນແຫຼະ. ມັນເບິດ ມັນບັກຫຼາຍໆ ໂອ້ ຍັງເຄິ່ງຖ້ວຍ. ຊື້ຫຼາຍໂພດ. ຊື້ຫຼາຍ. 40 ພັນ ບໍ່ຊື້ 40 ພັນ ເຂົາບໍ່ຂາຍນະ ເຂົາຂາຍ 40 ພັນເມືອ. ຂາຍລາຄາ ເມືອ ເມືອ ເມືອໄປເພຫຍັງກໍໄດ້. ພໍລະ ໜ້ອຍເລາະຖ່າຍສວນມັນໃຫ້ພີ່ນ້ອງເບິ່ງເນາະ ເຈັບຕາເນາະ ມາແຕ່ໂຮງໝໍເນາະ ໄປກວດຕາ ສີດໂປ່ງໃນຕາ ໝໍວ່າ ໂປ່ງ ເຂົາວ່າ ຄືໂປ່ງ ຊື່ແສງຫຼາຍ ພິມເອກະສານ. ດຽວຊິຫາຖ່າຍອັນເນາະ ສວນມັນໃຫ້ພີ່ນ້ອງໄດ້ເບິ່ງເນາະ ເນາດຽວໄປເລາະເບິ່ງສວນມັນເນາະທຸກຄົນ ວ່າຊິງາມປານໃດເນາະ ມັນປີນີ້ ເລາະຫຼາຍຂະໜາດເນາະ ໝາກຂາມ. ຕົກແລ້ງແລ້ວມັນຊິໄດ້ໃຫຍ່ຂຶ້ນ. ປີໜ້າກໍໝາກໄດ້ ຄັນວ່າມັນໃຫຍ່ເດ້. ດຽວເລາະເບິ່ງເນາະ ສວນ ຄູໂພນ ເຂົາປູກປາຄູໂພນ. ພຸ້ນເນາະ ສວນມັນ ຢູ່ໄຮ່ເຮົາກໍດຳເຂົ້າໃສ່ນ້ຳເນາະທຸກຄົນ ເພາະວ່າມັນມີນ້ຳເນາະ ເປັນຮ່ອງ ເປັນ ເຮົາຕັນເປັນເຮັດໄຮ່ນາເນາະ ລົດຄູໂບຕ້າເພິ່ນມາເຮັດໃຫ້ເນາະ ຈ້າງເຂົາເຈົ້າ ນີ້ເນາະ. ມີເຂົ້ານຳ ມີມັນນຳ ປູກມັນ ຕົ້ນໝາກຫຸ່ງ ຕົ້ນຫຍັງຄົບ. ໂອ້ ແດດແຮງຂະໜາດ ເຂົ້າກໍງາມ ກຳລັງຖອກຄືກັນ ຄວັນ. ເຂົ້າງາມອີ່ຫຼີ ກໍໃຫຍ່ອີ່ຫຼີ ກໍໃຫຍ່ດີຂະໜາດ. ເດ້ສວນມັນ ສວນມັນເຮົາ ຕົວທີ່ປູກ. ທາງນັ້ນມັນແມ່ນນະ. ນີ້ສວນໝາກມ່ວງນະ ສວນໝາກມ່ວງຫິມະພານນະ. ມີທັງຕົ້ນໝາກຂາມ ຕົ້ນຫຍັງ ສວນໄງນະ. ແລ້ວເຮົາຊິຖ່າຍໃຫ້ເບິ່ງຕົວນີ້ເນາະ. ປະມານ 200-300 ຕົ້ນນີ້ນະທຸກຄົນ. ຊ່ວງນີ້ບໍ່ໄດ້ໝາກ ໝາກມັນຫຼົ່ນເບິດ. ນີ້ເນາະ ສວນນີ້ກໍງາມນີ້ເນາະ ແຕ່ວ່າຫຍ້າມັນຢາກຫຼາຍເນາະ ບໍ່ໄດ້ຫຼົກຫຍ້າ. ເອົາ ບາດນີ້ ສຳລັບຄລິບເຮົາກະຊິໄດ້ຈົບສ່ຳນີ້ເນາະທຸກຄົນ. ເຂົ້າເມືອໃນບ້ານກ່ອນເນາະ ທາງກໍເປື້ອນແທ້ໆ ບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຄິດວ່າຊິຈົບສ່ຳນີ້ເນາະ ຈັ່ງໃດກໍຝາກຕິດຕາມຊົມເນາະ ຄລິບເຮົາ ຖ່າຍໃຫ້ເບິ່ງທຳມະຊາດເນາະ ທຳມະຊາດບ້ານເຮົານີ້ແຫຼະເນາະ. ບາຍເນາະ.